ວ່າຕັ້ງຈິດຕັ້ງໃຈ ຕັ້ງຈິດອະທິຖານປາດຖະໜາ ໃນການເຊັນຊີໃນປັດໄຈ ກໍແມ່ນໃຫ້ບ່ອນລົງໃນບາດ. ຫຼັງຈາກນັ້ນເຮົາໄດ້ສ່ຽງຊີແລ້ວ ໄປສ່ຽງຊີໄປແລ້ວ ຄັນອ່ານບໍ່ໄດ້ ອ່ານບໍ່ອອກ ຫຼືວ່າບໍ່ເຂົ້າໃຈເນາະ ກ່ຽວກັບເນື້ອໃນໃນໃບສ່ຽງຊີນັ້ນ ກໍ 10,000 ກີບ ແລ້ວກໍມີພໍ່ດົງຄຳ ດ້ວຍໂພຊະນາປັດໄຈ ເນາະ ໂພຊະນາ ກໍ 50,000 ກີບ ແລ້ວກໍແມ່ວິໄຊ. ສະບາຍດີເດີພໍ່ແມ່ພີ່ນ້ອງ ຕອນນີ້ກຳລັງຊິເດີນທາງໄປທາດເມືອງເກົ່າ ທາດສີໂຄດ ຕະບູນ ຕະບອງ ແມ່ນບໍ່? ມາມື້ນີ້ກໍຝົນຕົກພີ່ນ້ອງເອີຍ. ຕອນນີ້ກຳລັງມຸ່ງໜ້າໄປ ໂອ້ຍ. ໄປທ່ຽວ ໄປທ່ຽວໄປເບິ່ງ ບໍ່ໄດ້ເຄີຍໄປຈັກເທື່ອ. ເປີດແມ່ເພງ ເປີດແລ້ວຊິເປັນຫຍັງ? ບັນຍາກາດຂ້າງທາງກໍເປັນໝູ່ບ້ານ ເມືອງທ່າແຂກແມ່ນບໍ່? ທ່າແຂກ ແຂວງຄຳມ່ວນ. ໂອ້ ລົດຕິດເດີພີ່ນ້ອງ ຕອນນີ້ໃກ້ຊິຮອດແລ້ວ ລົດຕິດ ໃກ້ຊິຮອດບ່ອນພະທາດແລ້ວ. ຝົນກໍຕົກ ຝົນປ່ອຍ. ທາງນີ້ເປັນທົ່ງນາ ທົ່ງນາແຊງ ເຫັນບໍ່ພີ່ນ້ອງ? ໂກ ໂກ ໂອ້ ລົດກໍຕິດເນາະ ລົດຫຼາຍ. ໃກ້ຊິຮອດພະທາດແລ້ວ. ປ້າ ພາລົດໄກແທ້ຫວາ ບໍ່ ຮັບໄປພາບໍ່ໃກ້ໆຫວາ? ເອົ້າ ແລ່ນໄປເລື້ອຍໆ ແລ່ນໄປໄກ. ໂອ້ ມົວລະ ປັດ ປັດໜ້າເລີຍ. ອັນນີ້ເປັນບ່ອນພາກລົດເນາະພີ່ນ້ອງ. ແຕ່ສອງຂ້າງ ສອງຟາກທາງເປັນບ່ອນພາກລົດ ຮັບຝາກລົດທຸກຊະນິດ ແຕ່ບໍ່ບອກລາຄາ. ເຫັນແລ້ວມັນຊິອອກບໍ່ໄດ້ແລ້ວນັ້ນ. ເອີຍ ອັນນີ້ມັນຊິອອກບໍ່ໄດ້ ລົດຕູ້ມັນຕິດ ລົດຕູ້ຕິດໂຄ້ງ. ຮັບຝາກລົດ. ອໍ ລົດມັນຄາຕິບໍ່ນະ? ນີ້ລົດຕູ້ຄັນນີ້ຄາ. ໂກ ໄປພີ່ນ້ອງ ໄປເຈີກັນຢູ່ທາດພຸ້ນລະ. ຕຽມແຫ່ປາສາດເຜິ້ງ. ໂດຍການນຳຂອງແຂວງ ພ້ອມດ້ວຍພະສົງ. ມັນນີ້ຮູ້ສະບາຍແລ້ວ. ຕອນນີ້ຍ່າງເຂົ້າພະທາດ ຝົນກໍຕົກ. ໂອ້ຍ ຝົນຄືຕົກຍາມນີ້ເນາະ. ພາບບັນຍາກາດເນາະ ຝົນຕົກຟ້າຄຶ້ມ. ອັນນີ້ເປັນງານບຸນພະທາດ ອັນນັ້ນທີ່ໂຄດຕະບອງ. ປັນຂາຍຂອງຢູ່ຂອງກິນເນາະ. ຝົນກໍຕົກ ວ້າຍ. ຖ້າຝົນບໍ່ຕົກຄົນຄືຊິຫຼາຍ ອັນນີ້ຝົນຕົກກໍຍັງຫຼາຍຢູ່ ຄົນມາ ຄົນກຳລັງມາພີ່ນ້ອງ ເຂົາກຳລັງຊິແຫ່ພະທາດເຜິ້ງມາກາບໄຫວ້. ເປັນສ່ວນຂາຍເສື້ອຜ້າ ຂາຍຂະໜົມ. ເຈົ້າເນາະ ສຳລັບທ່ານໃດທີ່ວ່າໄກໄປໄກມາຢູ່ຕອນນີ້ເນາະ ແວະກັນເຂົ້າມາໄດ້ເລີຍເນາະ ທັກທາຍສະບາຍດີອີກຄັ້ງໜຶ່ງກັນແລ້ວກັນເນາະ. ບໍ່ວ່າຈະເປັນເນສກາເຟຂອງພວກເຮົາເນາະ ຫຼືວ່າມາໂຊນຂອງແມັກກີ້ກໍໄດ້ເນາະ ເຊິ່ງບອກເລີຍວ່າແມັກກີ້ຂອງພວກເຮົາເຄື່ອງປຸງລົດ ບໍ່ວ່າຈະເປັນທັງພໍ່ຄົວແມ່ຄົວເນາະ. ສຳລັບທ່ານໃດທີ່ວ່າມັກແຕ່ງຢູ່ຄົວກິນແບບນີ້ ແນະນຳໄປໂຊນທ່ານທາງດ້ານເບື້ອງຊ້າຍມືຂອງເຮົາເລີຍ. ວັດສີໂຄດຕະບູນ. ຕອນນີ້ເຂົ້າໃນພະທາດ. ເຮົາກໍໄດ້ມາສ່ຽງເບິ່ງການສ່ຽງຊີເຈົ້າກໍແມ່ນທຳມະດາ ໂຊກຊະຕາໄພຄຳຊົ່ວດີເພິ່ນມີໄວ້ ເຮົາເຂົ້າມາແລ້ວກໍໃຫ້ມາກາບສາມເທື່ອ ກາບສາມທີ ຍົກມືຂຶ້ນໃສ່ເກົ້າ ເກົ້າຂຶ້ນໃສ່ຫົວ ຕັ້ງຈິດຕັ້ງໃຈ ຄວາມຄິດອະທິຖານປາດຖະໜາ ໃນການສ່ຽງຊີໃນປັດໄຈກໍແມ່ນໃຫ້ບ່ອນລົງໃນບາດ ຫຼັງຈາກນັ້ນເຮົາໄດ້ສ່ຽງຊີແລ້ວ ໄດ້ສ່ຽງຊີໄປແລ້ວ ຄັນອ່ານບໍ່ໄດ້ ອ່ານບໍ່ອອກ ຫຼືວ່າບໍ່ເຂົ້າໃຈເນາະ ກ່ຽວກັບເນື້ອໃນໃນໃບສ່ຽງຊີນັ້ນ ກະຍື່ນມາໃຫ້ທາງຄູບາເດີ ຄູບາ ເວົ້າອາດຈະບໍ່ໄດ້ຍິນເດີ ເວົ້າບຸນກະເວົ້າໄປຢູ່ ສຽງມັນອົນຫຼາຍ. ໃບສ່ຽງຊີເນາະ ໃຫ້ທາງຄູບາເດີ ໄດ້ຟັງໄດ້ຟັງ ໄດ້ເຂົ້າໃຈ 20 ບາດເນາະ ແລ້ວກະແມ່ວອດ ນີ້ບ້ານສົມສະໜຸກ 100,000 ກີບ ລຸງຕາເນາະ ເອົາໃສ່ບາດ ປັດຈຸບັນບ້ານນາບອນ ແຕ່ວ່າ ໂຄສະນາປັດໄຈ 50,000 ກີບເນາະ ແລ້ວກະແມ່ພີ ນີ້ກະມາຈາກຊຽງແລ 20,000 ກີບ ແລ້ວກະແມ່ໂມະ ນີ້ກະມາຈາກທ່າແຂກເຮົາເນາະ ອັນນີ້ມາຈາກ ມາຮອດມາເຖິງແລ້ວພີ່ນ້ອງ 20,000 ກີບ ແລ້ວກະຕໍ່ມາ ບັນຍາກາດ ນີ້ 50,000 ກີບ ສາທຸ ພວກເຈົ້າມາບໍ່ໄດ້ເຖິງທີ່ເມືອງສະຫວັນເດີ ໃຫ້ພາກັນມີສຸກ ທຸກຢ່າມີມາຕ້ອງ ເວນໄພຢ່າມາຂອງ ຂອງຢ່າໃຫ້ຢ່າມາຕ້ອງ ຂໍໃຫ້ພວກພີ່ນ້ອງເຮົານີ້ໃຫ້ຢູ່ດີມີແຮງ ມີສຸຂະພາບເຂັ້ມແຂງແຂງແຮງຕະຫຼອດປີຕະຫຼອດໄປດ້ວຍ ກິນພະທາດນ້ອຍໆ ໃຫຍ່ຢູ່ຊ້ຳ ອັນນີ້ພໍ່ສົມ ເກັບເຂົ້າກັບ ພໍ່ສົມ 50,000 ກີບ ແລ້ວກະແມ່ຈອບ ນີ້ກະບ້ານດົງນ້ອຍ 50,000 ກີບ ແລ້ວກະແມ່ອອກອຸດສາເນາະ ດົງພຸກ ນີ້ກະໂມທະນາ 20,000 ກີບ ສາທຸເດີ ເຈົ້າມາໂມທະນາດອກ ມີປັດໄຈຜູ້ລະ 20,000 ກີບ ກີບໃສ່ມື ອ້ອຍຊ້ອຍ ຍໍຂຶ້ນໃສ່ຫົວ ສາທຸ ຂໍໃຫ້ເປັນຂອງທານແກ້ວທານທິບ ກິນຢ່າບົກ ຈົກຢ່າລົງ ທານໄປແລ້ວໃຫ້ໄຫຼຄືນຄືເກົ່າເດີ ຂໍໃຫ້ລຸກຫຼັງເຂົ້າກະເປົາເຈົ້າ ສູ່ຍາມລ່ຳລວຍບັດນີ້ເດີ ສາທຸ ແລ້ວກະແມ່ມາດ ນີ້ແມ່ມາດນີ້ມາຈາກຊຽງແລ ນີ້ ພີ່ນ້ອງທາງຊຽງແລເຮົາກະ 20,000 ກີບເນາະ 20,000 ກີບ ແລ້ວກະຕໍ່ມານີ້ກະພໍ່ອອກ ສີທຸຍ ນີ້ມາຈາກດົງໂພກ ນີ້ກະໂມທະນາບໍລິຈາກປັດໄຈກະ 20,000 ກີບ ແລ້ວກະຕໍ່ມາ ແມ່ສອນ ນີ້ມາຈາກໄຊບູລີ 20,000 ກີບ ແລ້ວກະຕໍ່ມາ ແມ່ບອມ ນີ້ກະ 50,000 ກີບ ອະນຸໂມທະນາສາທຸເດີ ເອົາ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີແມ່ເດີ ທານໄປແລ້ວໃຫ້ໄດ້ຄືນຄືເກົ່າ ຂໍໃຫ້ລຸກຫຼັງເຂົ້າກະເປົາເຈົ້າ ຢູ່ສູ່ຍາມມີສຸຂະພາບເຂັ້ມແຂງແຂງແຮງ ເປັນອົງໂຮມໄຊແກ່ລູກແກ່ຫຼານແກ່ພຸດທະສາສະໜາ ຕອນນີ້ຂຶ້ນມາພະທາດແລ້ວ. 30,000 ກີບ ແລ້ວກໍຕໍ່ມາແມ່ຄົງ ນີ້ກໍມາຈາກໄຊຍະບູລີ ສະຫວັນນະເຂດ ແມ່ຄົງມາຈາກສະຫວັນນະເຂດ ໂມທະນາປັດໄຈ 100,000 ກີບ ສາທຸ ໃຫ້ຢູ່ດີມີແຮງເດີ ປາສຈາກທຸກໂສກໂລກໄພ ເຈັບຈະໄດ້ໄຂ້ຈະມີ ຕາຈະໄດ້ຫາຍ ເປັນສຸກຕະຫຼອດ ຕັ້ງຢູ່ຕິດກັບແຄມຂອງ ຕົວນີ້ຈະເປັນກັບແຄມຂອງ. ຊື້ຕົວໃດໄດ້ແມ່? ແມ່ແດງມາຈາກຊຽງຂວາງພຸ້ນເດ້. ແມ່ແກ້ວມາຈາກຊຽງຂວາງ 20,000 ກີບ ເອົາຊື້ມາ ຊື້ໄດ້ແມ່ ແມ່ຄອງມາຈາກຊຽງຂວາງ ໂຄສະນາ 20,000 ກີບເນາະ. 10,000 ກີບ ມັນຈະໄດ້ ລັກທ້າຍເຂົາເລີຍ ເຂົາໄປໃສ່ລັກຢູ່ນີ້. ເສຍທີແຕ່ຝົນຕົກ ຕອນຝົນບໍ່ຕົກຄັກຂະໜາດເລີຍ ມ່ວນເນາະ. ບໍລິສັດດີເອັມ 20,000 ກີບ 10,000 ກີບ ບໍ່ໄດ້ຟັງຝາກໄວ້ໃນຫ້ອງສາສະໜາເດີແມ່ເດີ. ເຈົ້າມາທານເທື່ອນີ້ໃຫ້ບຸນສົມ ສົມປະສົງ ເຈດຈຳນົງແນວໃດໃຫ້ດັ່ງໃຈປະສົງເຈົ້າ ຂໍຈະມີທັງເສົ້າໂສກພະໄທ. ເອົາ ເຈົ້າຂອງແຕ່ລະທ່ານ ເຈົ້າພາບເຈົ້າສັດທາ ຜູ້ໃດຢາກໃຫ້ອ່ານໂມທະນາເນາະ ຄວາມທຸກໃຫ້ແດ່ນີ້ ຄວາມຮັ່ງມີໃຫ້ໄດ້ເຂົ້ານຳເຈົ້າຢູ່ຊຸຍາມ ລ່ຳລວຍ ລ່ຳລວຍເດີ ສາທຸ. ອັນນີ້ແມ່ເໝາະແມ່ພອນນີ້ ມາຈາກນາລັກນີ້ ແລ້ວກໍໂມທະນາ 100,000 ກີບ. ເອົາ ຕໍ່ມາ ຊື່ນາງຕິກ ມັນຈະສຽງແບບສຽງໜຶ່ງເນາະ ໂມທະນາ ເປັນງານເທດສະການບຸນປະຈຳປີເລີຍ. ເອົາ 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 ປະນົມມືຂຶ້ນເດີ ສາທຸ ມາມື້ນີ້ໃຫ້ເຖິງທີ່ເມືອງສະຫວັນເດີແມ່ເດີພໍ່ເດີ. ແລ້ວກໍພູດມາຕອນຝົນຕົກ ຈະມີມາຕອບຄືນ ໃຜຈະມາຂໍຂອງຈະໃຫ້ຈະມາຈອງ ຂໍໃຫ້ພວກພີ່ນ້ອງຄາວນີ້ໃຫ້ຢູ່ດີ ໃຜຈະປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົມ ໃຫ້ປາກົດໃນເມືອງຄົນ ຢ່າຍາກຈົນເງິນໃຊ້ເດີ. ພໍສະບາຍດີ ສອຍດີ ພໍຫ້ອຍສັກ ມາໂນໄດ້ຈະໄດ້ດີ ຈະໄດ້ຫຍັງໃຫ້ນຳເງິນ ຢ່າຈົນໃນຄູ່ສູ່ແນວ ປາດຖະໜາເອົາແກ້ວ ບັກທີຜົນນິບພານ ຢາກໄດ້ຍານໂລກີ ສີໂລກຸດຕະລະເກົ້າ ກິນຢາເອົາດວງແກ້ວ ສັບປະໂຈໃຫ້ໄດ້ງ່າຍເດີ ເງິນກະໄດ້ຫຼາຍໆ ຍາມຈະຈັບຈະຊື້ຂາຍຄ້າໃຫ້ມັກມີ ສ່ວນຮ່າງກາຍຍາເຈົ້າໃຫ້ເຕັມແຕ່ເງິນທອງ ມີທັງສາຍຄໍຄຳ ປອກແຫວນໃຫ້ມີພ້ອມ ລົງເຮືອນໄປໃຫ້ມີລົດຮັບໃຊ້ ປາລະໂດດີໂກ ນັບຕັ້ງແຕ່ມື້ນີ້ໃຫ້ລວຍຂຶ້ນເດີນພະຍາເດີ ສາທຸ ນີ້ແລ້ວກໍຈະມາໄດ້. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ເດີພີ່ນ້ອງ ໂອ້ຍ ຝາກກົດໄລກົດແຊກົດຕິດຕາມ. ອັນນີ້ກໍມາອີກແລ້ວ ແກ້ວແກ່ນສັດທາດີ ນາງສັນ ສະນີ ເນາະ ສະບາຍດີ ໄປຫານັ່ງຊົນຮົ່ມກ່ອນ ຝົນຕົກແຮງ ພີ່ນ້ອງ ປຽກ. ໃຫ້ຢູ່ດີມີແຮງ 100 ບາດ ແລ້ວກໍມີແມ່ນົງນີ້ ກໍໂມທະນາຂອບໃຈ 50,000 ກີບ ແລ້ວກໍແມ່ບຸນມີ ໂອເຄ ພີ່ນ້ອງ ພົບກັນຄລິບໜ້າເດີ ບາຍບາຍ.